ສະບາຍດີ ສະບາຍດີພີ່ນ້ອງ, ມື້ນີ້ຂ້ອຍຊິມາເຮັດກ້ອຍປາເນາະ. ຂັ້ນຕອນແລກຂ້ອຍກໍຈະມາຂົ້ວປາກ່ອນ. ປາທີ່ເຮົາໄດ້ມາຈາກຕະຫຼາດກໍຄືປານິນເນາະ. ມື້ນີ້ເຮົາຈະເຮັດກ້ອຍປານິນກິນພີ່ນ້ອງ. ມາເບິ່ງວິທີເອົາສັນປາຂອງເຮົາເລີຍເນາະ. ສ່ວນປານິນທີ່ວ່າເຮົາໄດ້ມາ ເຮົາກໍໄດ້ມາຈາກຕະຫຼາດເນາະ, ໂລໜຶ່ງກໍປະມານ 60 ພັນ, ແຕ່ວ່າໂລເຄິ່ງເພິ່ນກໍໄດ້ຫຼຸດໃຫ້ 70 ພັນພີ່ນ້ອງ. ໂຕກໍປະມານສ່ຳນີ້ແຫຼະ. ການເອົາສັນກໍງ່າຍໆເນາະພີ່ນ້ອງເນາະ, ເພາະວ່າເຮົາເປັນຄົນບ້ານປ່າເດ້ ເຮົາກໍຕ້ອງເອົາສັນເປັນເນາະ. ໃນເມື່ອເຮົາເອົາສັນເປັນ ເຮົາກໍຕ້ອງເຮັດກິນເປັນເດ້ ເພາະວ່າເຮົາເປັນຄົນບ້ານປ່າບ້ານດອນເນາະ. ພໍ່ແມ່ສອນເຮັດກິນມາຕັ້ງແຕ່ອາຍຸ 7-8 ປີພຸ້ນພີ່ນ້ອງເອີຍເນາະ. ເຮັດຈັ່ງໃດໄດ້ເນາະ, ເຮົາຢູ່ບ້ານນອກຄອກຄະມີເນາະ, ຊິໄປອາໄສນັ່ງກິນແຕ່ກັບພໍ່ແມ່ໄດ້ກໍບໍ່ໄດ້ເນາະ, ກໍຈຳເປັນຕ້ອງໄດ້ເຮັດເອງເນາະ. ເພິ່ນບອກເພິ່ນສອນອີ່ຫຍັງກໍຕ້ອງຈື່ເອົາເນາະ. ອັນນີ້ກໍຫຼັງຈາກທີ່ເຮົາເອົາສັນແລ້ວ ເຮົາກໍຈະມາຊອຍເນາະ, ຈະມາຊອຍເປັນຕອນນ້ອຍໆແບບນີ້ເລີຍພີ່ນ້ອງ. ກໍຈະຊອຍເປັນຕອນນ້ອຍໆແບບນີ້ເລີຍພີ່ນ້ອງ, ຕອນບາງໆແບບນີ້ເລີຍ, ເພາະວ່າເວລາເຮົາເອົາໄປຄັດມັນຈັ່ງຊິເປັນເນາະ. ນີ້ທຸກຄົນ, ການທີ່ວ່າເຮົາເຮັດກິນເປັນນີ້ກໍຄືພໍ່ແມ່ສອນມາເນາະ. ຄັນວ່າບໍ່ມີພໍ່ແມ່ສອນກໍຄືເຮົາບໍ່ສາມາດເຮັດກິນເອງໄດ້. ເວລາເພິ່ນເຮັດ ເຮົາກໍຕ້ອງເຂົ້າຄົວເບິ່ງເພິ່ນເຮັດນຳ. ເວລາເພິ່ນເຮັດອີ່ຫຍັງ ໃສ່ອີ່ຫຍັງ ໃສ່ສຽບບັກພິກເນາະ. ຕອນແລກເຮົາບໍ່ທັນໄດ້ເປັນຫຍັງ ເຮົາໄປເບິ່ງເພິ່ນ ເພິ່ນໃສ່ເຮົາສຽບບັກພິກ ເຮົາກໍສຽບ, ໃສ່ຈີ່ບັກພິກ ເຮົາກໍຈີ່, ເພິ່ນບອກຄ້າງສ່ຳນັ້ນໄດ້ແລ້ວ ເຮົາກໍຈື່ເອົາເນາະພີ່ນ້ອງ. ຄັນວ່າເຮົາໃຫຍ່ປານນີ້ແລ້ວເຮັດກິນບໍ່ເປັນກໍຄື ໂອ້ຍ ໜ້າອາຍແຮງ, ເອົາລູກເອົາຜົວຊິເຮັດແນວໃດໃຫ້ເພິ່ນກິນເນາະ. ເມືອບ້ານປູ່ບ້ານຍ່າ ເພິ່ນກໍຈະເວົ້າໃຫ້ວ່າ ເຮົາຂີ້ຂາດຈັ່ງຊັ້ນຈັ່ງຊີ້. ທີ່ຈິງແລ້ວເນາະ ເຮົາກໍເຮັດກິນເປັນຢູ່ໃດ໋ພີ່ນ້ອງ. ເຫັນວ່າເປັນຄົນແບບນີ້ກໍເຮັດກິນເປັນຢູ່ເດີ, ແຕ່ວ່າເຮົາບໍ່ໄດ້ຄ່ອຍອັບເດດຊີວິດປານໃດນະພີ່ນ້ອງເນາະ. ຫຼັງຈາກທີ່ເຮົາຊອຍແລ້ວ ເຮົາກໍຈະມາລ້າງຜັກກັນຕໍ່ເລີຍເນາະພີ່ນ້ອງເນາະ. ຫຼັງຈາກທີ່ເຮົາກຽມເຄື່ອງແລ້ວກໍປະມານນີ້ເນາະພີ່ນ້ອງເນາະ. ເຮົາມາເບິ່ງວິທີເຮັດກ້ອຍປາພ້ອມໆກັນເລີຍພີ່ນ້ອງ.